ພາຍລາວຜ່ານມາ ກໍເລີຍວ່າມາຢ້ຽມມາຢາມທາງເອື້ອຍວັນເພິ່ນ. ກໍຊິຖາມຜູ້ຕາດີກ່ອນ ຜູ້ຕາບອດເພິ່ນບໍ່ຈັກປານໃດຫັ້ນນະ. ເປັນຈັ່ງໃດພໍ່ຕູ້ ເລື່ອງລາວກ່ອນທາງອ້າຍສິງເພິ່ນຊິເສຍນີ້ ເຈົ້າໄດ້ຍິນຂ່າວ? ໂຕນີ້ກໍຂ່າວກໍໜ້ອຍດຽວເນາະ. ມື້ເພິ່ນຊິເສຍ ຕື່ນມານີ້ແຫຼະ ຕອນນັ້ນຍັງບໍ່ໄດ້ເສຍນີ້ ຄືມື້ນີ້ວ່າຊັ້ນເສຍ. ໄປເປົ່າວ່າເຈັບຕາເອິກ ຫາກບໍ່ໄດ້ເວົ້າ. ໂອ້ ບໍ່ໄດ້ເວົ້າສູ່ອັນໝໍຟັງ. ຕະກີ້ນະເພິ່ນທ່ຽວໄປເປົ່ານະ 6-7 ມື້ແລ້ວ ຢາເຫິງແຫຼະ ໄປໂຊຢູ່ນາເນາະ. ເອີ ຢາເຫິງແຫຼະ. ພໍດີເອີຍ ອັນນຳພະ ນຳບ່າວນຳຊາວເຫັນບອກ ຄືແດງ. ແດງກະມັນຊີ້ນຊິປົ່ງໃໝ່ເຂົາ ເພາະວ່າມັນເຊົາແລ້ວ ຜີໃນມື. ແລ້ວກະພໍດີວ່າ ເອົ້າ ແລ້ວມາ ຈອດເອົາຂ້ອຍແດ່ ຊິຈອດຈັ່ງບໍ່ແມ່ນແນວຈອດລາວ ແລ້ວກໍມາ. ອັນນີ້ໄດ້ຍິນແຕ່ຂ່າວໄດ໋ ໃຜກໍບໍ່ເຫັນເນາະ ຂ້ອຍກໍບໍ່ເຫັນ. ຖາມບ່າວຫົດ ຜູ້ລາວເປົ່າບໍ່ ມັນບໍ່ໄດ້ເວົ້າວ່າເຈັບຕາເອິກນະ. ແລ້ວມາຮອດວັດແລ້ວກໍວ່າຮາກ ຊິໄດ້ ຮາກສຸດທາງນະ. ຈັກຊິເວົ້າຫຍັງ ຜູ້ລາງຄົນບອກວ່າ ໂອ້ຍ ເບົາຫວານຂຶ້ນ ຜູ້ລາງຄົນບອກວ່າກະເພາະ ຈັ່ງວ່າເນາະ. ວ່າໄດ້ຍິນອັນໃນຫູດອກ ຈັກແມ່ນບໍ່ແມ່ນ ຈັກແຫຼະ ຖາມເບິ່ງອີນາງນີ້ວ່າເພິ່ນກິນໝາບໍ່? ກິນໝາ. ຊິຜິດໂຕນັ້ນ ຄັນແມ່ນເບົາຫວານຊິແມ່ນໂຕນັ້ນ. ຊິແມ່ນຢູ່. ເຮົາກໍບອກສິງເອີຍ ຢາແທ້ໆໃດ໋ ຢ່າກິນໃດ໋ ມາລຳມາລອຍ ປາຂໍ້ໜຶ່ງ ເຮົາຢ້ານຜີບໍ່ອາບ. ມັນກໍ ຫາກຈະວ່າໄປກິນ ຫຼືວ່າຮອດອາຍຸສັງຂານເບິດເທົ່ານັ້ນກໍບໍ່ຈັກໂຕນີ້ເນາະ. ຢ້ານມັນຜິດຜີຫັ້ນບໍ່? ເອີຍ ໂຕເບົາຫວານນີ້ແຫຼະ ໂຕນັ້ນນະ ຄຳປາຄໍນີ້ມັນຜິດແຕ່ກີ້ນະ ບໍ່ ມັນກໍບໍ່ໄດ້ກິນຫຍັງ ກໍກິນທຳມະຊາດ. ແລະເພາະວ່າໄປລັກກິນໝາ. ກໍຄົງກໍບໍ່ໄດ້ເປັນມື້ເປັນວັນ ແຕ່ມື້ເພິ່ນຊິເສຍນີ້ ຂ້ອຍກໍຍັງບໍ່ຈັກ ຂ້ອຍໄປບ້ານໂນນ. ໄປບ້ານໂນນ ໄປຊຸຍ ພຸ້ນແຫຼະ ໄປໜອງນ້ຳພຸ້ນ ມາໃນເຮືອນເຈ້ ພໍ່ເຖົ້າ ບ້ານສີວິໄລໃຜຕາຍ? ໂອ້ຍ ຄິດວ່າອັນຫຼານທ້າວໂຫດຜູ້ໃດ ຄົນບ້ານນອກເທົ່າໃດມື້ລະບັກແຫຼ້ນະ. ບໍ່ໄດ້ຄິດເພິ່ນນີ້ ບາດນີ້ແອບັດເອົາອັນໂຕອັນຄລິບມາເບິ່ງ ມາເບິ່ງເຫັນອັນຍ່າເພິ່ນນີ້ຢືນກໍ ໂອ້ຍ ອັນນີ້ແມ່ນບັກສິງແທ້ໆ. ມາແລ້ວກໍຕົ້ມປາແຫ້ງ ແຕ່ເພິ່ນຊິກິນກໍຍ່າງເອົາພີ້ໂລດແຫຼະເນາະ. ມາກັບປລີກເຂົາເຈົ້າເອົາເຂົ້າຫີບ ກົກປາຢູ່ວ່າ ແຕ່ມັນບໍ່ໄດ້ເປັນ ເພາະວ່າມື້ສອງມື້ທ່ຽວຢູ່ ທ່ຽວໄປເປົ່າຫາກເຊົາແລ້ວ. ເປົ່າຜີນະ ແຕ່ເຫີ 5-6 ມື້ແລ້ວໄປອີກ ພວກນັ້ນຖາມ ເພາະວ່າເຫັນມັນແດງໆ ແລ້ວຊີ້ນມັນໂປ່ງໃໝ່ເນາະ. ແລະທີນີ້ຫຼັງຈາກເພິ່ນເສຍແລ້ວ ໂລງສົບອີ່ຫຍັງເດ້ຊະ ທາງຝ່າຍ ໂລງສົບນີ້ກະ ອັນນີ້ກໍບໍ່ເປັນເວົ້າ ໄດ້ຍິນແຕ່ວ່າເຂົາຊ່ວຍເຫຼືອນີ້ແຫຼະ ເຂົາ ພໍແຕ່ອັນນັ້ນມັນໄດ້ ພໍແຕ່ຮີດຊື່ໆ ວ່າຊ່ວຍເຫຼືອນີ້ແຫຼະ. ຜູ້ໃດຊ່ວຍເຫຼືອນະ? ບ່າວໂຈ້. ເອີ ໂຈ້ເປມໂລງສົບຫັ້ນ. ເອີ ໂຈ້ເປມໂລງສົບ. ມີຄົນຂໍຄວາມຊ່ວຍເຫຼືອໄປຫາເພິ່ນຕິ ນີ້ເພິ່ນຈຶ່ງມານີ້ເນາະ. ກໍມັນບໍ່ ພວກນີ້ມັນໄດ້ຢູ່ດອກ ໃຊ້ລາວກໍຊ່ວຍເນາະ ເຂົາວ່າເປັນແນວນີ້ ເປັນກະທັນຫັນເພິ່ນຊ່ວຍໂລດ. ນີ້ນະ ໂຈ້ເຮົານີ້ແຫຼະ. ກະຫຼັງຈາກນັ້ນເພິ່ນກະພັງບໍ່? ພັງ ບໍ່ ພວກນີ້ນະ ຢາກໄຂ້ຢາກໂຊກະເພິ່ນພັງໄດ໋. ຜີເພິ່ນພັງ ພວກນີ້. ເພິ່ນຖືສາສະໜາຄຣິດ? ບໍ່. ຈັ່ງໃດຊະ? ເວົ້າວ່າອັນພວກຊົນຊາດຊິໄປ ລາວເທິງ. ລາວເທິງໄດ໋ ເຂົາເຈົ້າກໍມາແຕ່ນັ້ນຂຽນເນາະ. ແຕ່ພວກນີ້ນີ້ ເປັນແຕ່ບາງ ຜີເຄີຍພັງລະພັງຢູ່ຫັ້ນ ຢາກໄຂ້ ຢາກໂຊ ຈະວ່າຊ່ຳໃດກໍແມ່ນພັງ. ຄັນຜີຈູດນະ ຈູດ ລາວເທິງກໍໄດ້ໄດ໋. ມັນເປັນ ກໍຈະຖືມາແຕ່ປູ້ແຕ່ປູ້ເນາະ. ຢາກເປັນແນວໃດກໍຈູດເນາະ ຄັນຜີຈູດນະ. ກໍຜີຈູດ ຢາກຕາຍປຸບປັບໂລດກໍຈູດ ຈູດ ຜີຈູດ. ແລະທີນີ້ເພິ່ນຟັງ ແລະມື້ເພິ່ນເສຍນະ ຄົນກໍເຕັມໝົດບໍ່ແຖວນີ້? ຫຼາຍໃດ໋ ສອງເຕັນທີ່ບໍ່ມີມັນຢູ່ພຸ້ນ ພາກັນຕັ້ງຢູ່ພຸ້ນນີ້ເນາະ. ເພິ່ນກໍມາເຕົ້າໂຮມກັນຢູ່ເນາະ. ເອີ ຫຼາຍໆ ສົມຄວນ ສົມຄວນເພິ່ນຢູ່. ແລ້ວເພິ່ນເອົາໃຜໄປໃຫ້ມາຕາຍບັດນີ້ ຄືວ່າ ອັນເດ້ນີ້ເອົານຳນ້າບ່າວເພິ່ນນີ້ແຫຼະ ໃຜກໍເຈົ້າເຂົ້າເດ້ພຸ້ນ. ເພິ່ນຕໍ່ມາແຕ່ພຸ້ນ. ຕໍ່ ເອີ ກໍຕໍ່ມາແຕ່ພຸ້ນ ແຕ່ເຮືອນເພິ່ນນີ້ແຫຼະ. ຂອງໃຜເພິ່ນດຶງມາແຕ່ບ້ານນີ້ເດ້. ຄືອັນນີ້ນ້ອງບ່າວສິງບໍ່? ບໍ່ແລ້ວ ນ້າບ່າວແລ້ວ. ນ້າບ່າວ. ນ້າບ່າວ. ຍາດແບບຫ່າງໆ ລູກເອື້ອຍລູກນ້ອງ? ບໍ່ ກໍໂຕນ້າບ່າວ. ນ້າບ່າວແທ້ໆນີ້. ນ້າບ່າວແທ້ໆນີ້ ແທ້ໆນີ້ແລ້ວ. ຂອງແມ່ເຂົາເຈົ້າເປັນເອື້ອຍເນາະ. ເພິ່ນເປັນນ້ອງຫຼ້າ. ເປັນນ້ອງ. ເອີ ເປັນນ້ອງຫຼ້າ ເອີ ນ້າບ່າວ. ຈັ່ງວ່າ ພໍ່ສິງ ເຈົ້າວ່າເອື້ອຍເພິ່ນກໍມີຢູ່ ບາງທີກໍຮອດມື້ນີ້ ແມ່ນໄດ້ແລ້ວ. ບາງທີຮອດມື້ນີ້ ຮອດນັ້ນນະ. ຮອດນີ້ ເອື້ອຍເພິ່ນນະກໍເວົ້າຫຼາຍຢູ່ດອກເນາະ ຊາໂທມາເຮົາກໍບໍ່ໄດ້ຍິນດອກ ໄດ້ຍິນແຕ່ເຂົາສອນ. ຢາກໄດ້ອັນຕົວມັນ ອັນນັ້ນແດ່ ເປັນເມນເປັນຫຍັງຫັ້ນນະ. ໃຫ້ໃຊ້ເມນເຮັດຫຍັງວະ ແຕ່ເປັນຄົນກໍຢູ່ເຮືອນນ້ອຍ ຕາຍມັນຍັງໄດ້ຢູ່ເຮືອນນ້ອຍ. ໄດ້ຍິນເຂົາເຈົ້າເວົ້າ ຫາບໍ່ໄດ້ຍິນກັບຫູເນາະ. ກໍຄືທາງເອື້ອຍວັນລາວກໍອອກມາຄູ່ມື້ ມາສົ່ງເຂົ້າຄົວລາວ ລາວວ່ານີ້. ລາວກໍຄິດຮອດ ບໍ່ແລ້ວ ຄົວລາວ ຄັນວ່າມື້ເພິ່ນແຈກເພິ່ນຫຍັງ ຄືເພິ່ນຮອດກໍຊິເວົ້ານຳລູກນຳຫຼານ. ບໍ່ໃຫ້ສົ່ງບໍ່ໃຫ້ຫຍັງ. ມັນບໍ່ໄດ້ ເພິ່ນຮອດກໍຢ່າ ມີແຕ່ວ່າຍາມມື້ແລງ ຄັນຢູ່ເຮືອນ ຄັນມາເຫຼືອໃນຖ້ວຍໃນບ່ວງ ບໍ່ໃຫ້ແຕ່ງໄດ໋. ບໍ່ຢາກໃຫ້ມາສົ່ງມາຊິນີ້ບໍ່? ບໍ່. ມັນຜິດບໍ່? ຜິດນັ້ນແຫຼະ. ໜຶ່ງເອີ້ນກໍບໍ່ໃຫ້ເອີ້ນ. ມີແຕ່ວ່າເຮົາໃຫ້ມັນເຫຼືອໂລດໃນໝໍ້ໃນໄຫນະ ມັນຕາມມັນພຸດທະເຈົ້າເພິ່ນກ່າວບອກ. ຄຳເອີ້ນແຫຼະ ມັນຢູ່ຄົນລະໂລກ ມັນບໍ່ໄດ້ດອກ. ເອົາ ຂອງຕາຍເປັນຜີແລ້ວເນາະ ຂຶ້ນຮອດກໍມີແຕ່ລົງວັດ. ໃນ 40 ວັນແລ້ວແມ່ນຢ່າໄດ້ບາດ. ມີແຕ່ລົງວັດ ໃຜກໍຄືກັນນະ ຄຳເປັນອັນວຽກ ເຂົາຫາໄປນະ ເຮົາບອກໂລດ ໃນໄທເຮືອນ ມັນຢູ່ຄົນລະໂລກ ມັນເອີ້ນບໍ່ໄດ້ ບໍ່ເຫັນວ່າມາໂຕລົງແຕ່ຄືໃສ່ ຫວັງແລ້ວ. ໃນບ້ານສີວິໄລ ເວົ້າມາເດີ ມື້ເຊົ້າມາແລງ ແຕ່ງຢູ່ຄົວກິນ ມັນຄົນລະໂລກແຫຼະເນາະ ມີແຕ່ຍາຄູ ຢາດນ້ຳໃບທານ ຄຳກໍຮອດຄົວ ກໍລົງວັດ ນີ້ລົງມາໄດ້ແລ້ວກໍຈຳເປັນ ມີແຕ່ໃຫ້ມັນເຫຼືອໃນຖ້ວຍໃນບ່ວງ ບໍ່ໃຫ້ເອີ້ນມາເດີ ບໍ່ຊິງທ່ານກິນເຂົ້າໄດ້ ມັນຜິດ ມັນຢູ່ ມັນບໍ່ແມ່ນຄົນແນວນີ້ ມັນຜີແລ້ວ ຄົນລະໂລກ ຄົນລະໂລກ. ເພິ່ນບໍ່ໄດ້ນັບຖືວ່າລູກ ບໍ່ແລ້ວ ບໍ່ໄດ້ນັບແລ້ວ. ຫາກຕາມແຕ່ເກົ່ານີ້ ຄືເວົ້າແຫຼະ ສິລະວັດຄູ່ມື້ນີ້ກໍເພິ່ນກໍບໍ່ພາເຮັດພາທຳດອກ ມັນເບິດລະ ສິລະວັດໃຫຍ່ເນາະ. ແຕ່ກີ້ນີ້ເພິ່ນຕັດໄດ້ຜົວເມຍໄດ໋. ຄັນພໍ່ກັບລູກນີ້ບໍ່ໃຫ້ຕັດ ຄັນຜົວເມຍໃຫ້ຕັດ ບໍ່ໃຫ້ຫ່ວງໃຫ້ໃຍເນາະ ໃຫ້ໄປເກີດໄປຂາດບ່ອນດີຕັດແລ້ວເນາະ. ຂ້ອຍເຫັນແຕ່ຄາວຂ້ອຍຍັງນ້ອຍ ຫຼືວ່າໃຫຍ່ກໍຢ່າ ເພິ່ນນັ້ນເຮັດຮູບປາດກີບກ້ວຍເຮົາເດ້. ບາດຊິລົງກໍຕັດ ແລ້ວກໍເອົາໄປແລ້ວເນາະ ຕັດຜົວຕັດເມຍໄດ້ ບໍ່ໃຫ້ກ່ຽວໃຫ້ພັນກັນໄດ້. ເຈົ້າກໍໄປ ຂ້ອຍກໍຢູ່ແນວນັ້ນ. ຄູ່ມື້ນີ້ບໍ່ແລ ຮອດຍາມລົງແລ້ວເອົາລົງ ມັນເບິດຜູ້ໃຫຍ່ ເບິດຜູ້ເຖົ້າ. ແນວນັ້ນເນາະ. ເຫດການກໍຄືເວົ້າແລ້ວກໍຊ່ຳ ເຮັດບຸນນີ້ເພິ່ນເຮັດໃຫຍ່ອີ່ຫຼີເນາະພໍ່ເຖົ້າ ບໍ່ແມ່ນສັງຄະທານເນາະ. ບໍ່ສັງຄະທານແຫຼະ ມີແຕ່ແຈກເລີຍແຫຼະ. ອໍ ດຽວວ່າເຮັດສັງຄະທານ ທີ່ຂ້ອຍຄິດກໍວ່າ ບໍ່ແລ້ວຄິດໃໝ່ ໂອ້ ບໍ່ໄດ້ ມັນຕ້ອງແຈກເລີຍແຫຼະ ຂະເຈົ້າ ຂອງຂະເຈົ້າບໍ່ໄດ້ອັນນັ້ນເດ້. ຂອງອັນແບບວ່າ ຕາຍຫຍັງກໍຢ່າ ຂອງເຂົາບໍ່ໄດ້ຈູດພວກນີ້. ໂອ້ ເພິ່ນບໍ່ໄດ້ສັງຄະທານເດ້ ເຮັດບຸນອີ່ຫຼີ. ບໍ່ໄດ້ສັງຄະທານ ສັງຄະທານນີ້ມັນກໍຍັງບໍ່ໄດ້ເກີດເນາະ. ສັງຄະທານມັນບໍ່ມີທຸງ ບໍ່ໄດ້ເກີດ ເປັນວົນວຽນ ອັນນີ້ເຮັດບາດດຽວໂລດນີ້ ຂອງບໍ່ໄດ້ຖືວ່າຕາຍມີແຮງນະ. ເພາະຊິວ່າບໍ່ຕາຍມີແຮງນີ້ ເຂົາກິນ ເຮົາກິນໂທບກິນທານເດ້ ເພາະລາວກໍໂຊຢູ່ ຄຳພວກອັນເປັນແນວນັ້ນນະ ຄຳກໍໄປຮັບຂອງທານນີ້ບໍ່ໄດ້ນະ. ເຫັນບໍ່ ເຂົາເຈົ້າເອົາໄປໂລດ ຕາຍມີແຮງເນາະ ເອົາໄປຮັບຂອງທານ ກໍມາໜັກຫົວເຈົ້າ ເພື່ອຮອດ 2-3 ປີຈັ່ງແຈກຄືແຕ່ເກົ່າ. ແຕ່ວ່າເຮົາສັງຄະທານນີ້ ພໍໄດ້ກິນເຂົ້າຊື່ໆ ເຮົາບໍ່ໄດ້ເກີດ ຍັງບໍ່ມີທຸງເດ້. ເມື່ອອັນນີ້ນີ້ແມ່ນເຮັດ ຕະກີ້ຂ້ອຍກໍຄິດຢູ່ ບໍ່ແລ້ວ ໂອ້ຍ ບໍ່ແມ່ນ ແຕ່ເຂົາຕ້ອງແຈກໂລດແຫຼະ. ເພາະເຂົາເຈົ້າຖື ກໍຄືຕອນນີ້ນະ ທາງເອື້ອຍວັນນີ້ ລາວບໍ່ມີຍາດຕິພີ່ນ້ອງ ມີແຕ່ຍາດຕິພີ່ນ້ອງຝ່າຍຜົວເນາະ. ເອີ ມີແຕ່ຝ່າຍຜົວ ຈັກຢູ່ນຳບໍ່ນີ້ແຫຼະ. ວ່າໄດ້ແລ້ວ ຟັງເບິ່ງເຂົາເຈົ້ານີ້ແຫຼະເນາະ. ສົມມຸດວ່າຍາດຕິພີ່ນ້ອງຝ່າຍຜົວສົ່ງແລ້ວໄປຢູ່ໃສບາດ? ບໍ່ຈັກແນ່ນອນ. ຈັກ. ອ່ະ ຊູນ ຊູນເດ້ຊະ ມັນຈື່ຢູ່ບໍ່ຊູນ? ບ້ານ ຊູນຫັ້ນມີຢູ່ເນາະ ຊູນຫັ້ນ. ໂອ້ຍ ຢາກຖາມອີກ ຈະໄດ້ຍິນບໍ່ ຖາມ ໃຫ້ມັນໂດ່ງດັງໄປຊິເນາະ. ຄຳວ່າທາງລັດທາງຫຼວງກໍໄດ້ຍິນເນາະ ເພາະວ່າອັນ ວ່າເຂົາເຈົ້າສົ່ງໜີແຕ່ສູນ ມັນແມ່ນບໍ່? ແມ່ນ. ມັນເປັນແນວໃດຈັ່ງສົ່ງ? ເອົາຜົວ ເອົາຜົວ. ນີ້ໆໆ ສົ່ງຄືນໄປຊິເອົາບໍ່? ເຈົ້າຄິດດູ. ເຂົາມີຜົວແລ້ວ ໃຜມີຜົວແລ້ວ. ໂອ້ ນັ້ນໆ ເຫັນບໍ່ ຊິວ່າມັນບໍ່ເປັນເວົ້າໄດ້. ເຂົາມີຜົວແລ້ວນີ້ ເຂົາສົ່ງອອກກັບມາບັດນີ້ບໍ່ໃຫ້ເອົາ ນະ ຊິໄປຢູ່ໃສຊະ? ຢູ່ໃດຊະ? ຄັນມີຜົວແລ້ວເພິ່ນໃຫ້ອອກຈາກສູນ. ຄັນວ່າບໍ່ມີຜົວແລ້ວເພິ່ນເອົາແມ່ນບໍ່? ບໍ່ມີບ່ອນຢູ່ແລ້ວກໍແລ້ວແຕ່ ສົ່ງແລ້ວກໍບໍ່ເອົາ. ກໍມີແຕ່ກັບເມືອຢູ່ນຳຍາດຕິພີ່ນ້ອງຫັ້ນແຫຼະ. ຍາດຕິພີ່ນ້ອງກໍບໍ່ຈັກຮອດຍາດພີ່ນ້ອງ ບໍ່ໄດ້ຈັກພີ່ນ້ອງ ບໍ່ໄດ້ຈັກພໍ່ຈັກແມ່ໄດ້ນີ້ນະ ບໍ່ເຈົ້າວ່າຊິຄິດແນວໃດ ພໍ່ກໍຄານຳລູກນຳຫຼານ ຂ້ອຍອີ່ຕົນມັນຢູ່ ຈັ່ງວ່າ ຄິດອຸກຄິດອັ່ງຢູ່ເນາະ. ຄິດອຸກອັ່ງກັນແຫຼະ. ບໍ່ມີຮອດຍາດພີ່ນ້ອງ ຈັກຊິໄປເພິ່ງພາອາໄສຜູ້ໃດຕົວນີ້. ມືດຕຶບ ມີອ້າຍມີນ້ອງກັນຈັ່ງໃດນີ້ ພໍ່ກໍບໍ່ຈັກ ແມ່ກໍບໍ່ຈັກ ເຈົ້າຊິໄປຢູ່ໃສ? ເອື້ອຍນ້ອງກໍບໍ່ຮູ້. ບັດສູນເພິ່ນກໍບໍ່ເອົາບາດ. ຫຼັງຈາກທີ່ອອກມາ ສະແດງວ່າອອກມາແຕ່ຫັ້ນເພິ່ນຕັດຂາດແລ້ວ ວ່າເຈົ້າມັນອອກແລ້ວ. ແມ່ນ. ເຂົາກັບມາ ທຳມະດາມັນເນາະ ກໍບໍ່ວ່າດອກ ທີ່ພັກທີ່ລັດ ທຳມະດາບາງຄົນກໍເອົາແລ້ວຜົວເນາະ ເອົາຜົວເພິ່ນບໍ່ລ້ຽງບາດນີ້ ຈັກຊິວ່າແນວໃດແຫຼະ ຄັນໄດ້ຜົວເພິ່ນບໍ່ລ້ຽງ ບໍ່ລ້ຽງ ຊິວ່າ ເພິ່ນໃຫ້ຜູ້ລ້ຽງ ເຮົາເອົາມີຜົວແຫຼະ ຖ້າວ່ານັ້ນນະ ເຮົາວ່າ ວ່າແຕ່ພັກແຕ່ລັດກັນເນາະ. ເຂົ້າສູນແລ້ວ ຄັນໃຜເອົາຜົວນີ້ແມ່ນເພິ່ນໃຫ້ອອກຈາກສູນໂລດນະ ຄັນວ່າໃຜບໍ່ມີຜົວນີ້ແມ່ນເພິ່ນໃຫ້ຢູ່ຫັ້ນແມ່ນບໍ່ ເອື້ອຍວັນ? ໂດຍ. ສົມມຸດວ່າຜົວຕາຍແລ້ວ ຄັນກັບເຂົ້າໄປນີ້ ເພິ່ນກໍເອົາຢູ່ບໍ່ນີ້? ຍັງບໍ່ຮູ້ເດີຕົວນີ້ ຍັງບໍ່ຮູ້ ໜ້າທີ່ກໍເອົາລະວັນເນາະ. ບໍ່ຮູ້ນຳເພິ່ນເນາະ ຕົວນີ້ກໍດີ. ບໍ່ຮູ້ນຳເພິ່ນເດ້ນ້ອງຕົວນີ້ເດີ. ຈັ່ງວ່າອຸກອັ່ງເນາະ. ຕົວນີ້ເດີ ເຮົາເອີຍ ອຸກຕົວນີ້ ໄປທາງໃດກໍຍາກຕົວນີ້ເດີ ມັນບໍ່ມີບ່ອນຢູ່. ເອີ ຍາກ ບໍ່ມີບ່ອນຢູ່ ຟັງໄປນີ້ແຫຼະ ຟັງໄປນະ. ອັນນີ້ເຮົາເອີຍກໍຢູ່ ນີ້ເຮົາກໍຢູ່. ຕັ້ງໄວ້ ຖ່າຍລົງຢູທູບຢູ່ດີໆນີ້ ບໍ່ຢູທູບທຳ ຕົກໃຈດອກ ໄລ່ ທີ່ເດັກນ້ອຍຂ້ອຍຍັງໄລ່ລົບໝົດຢູ່ໃນ ເອົາວ່າໄປລູກ ລົບ ນີ້ ຕຽງໝ່ອງນີ້ເນາະ. ເຫັນວ່າຕຽງເອົາຄລິບໃຫ້ລົບ ໃກ້ກູ ຕິດ ເຂົາເວົ້າ ເຂົາເວົ້າໄປຊິກ່ອນ ເອົາເວົ້າໄປຖາມ ເພື່ອເພິ່ນຊ່ອຍເນາະ. ກໍມີແຕ່ວ່າ ຜູ້ໃຫຍ່ໃຈດີກໍຊິບໍ່ຊ່ວຍບໍ່ ບໍ່ໄດ້ກວ່ານີ້. ສົມມຸດວ່າເພິ່ນບໍ່ຈັກ ອັນຍາດຕິພີ່ນ້ອງ ແລ້ວກໍບໍ່ມີທາງໄປ ກໍມີແຕ່ວ່າຢູ່ແບບນີ້ແຫຼະ ເຮັດຈັ່ງໃດຊະເນາະ. ຈັ່ງວ່າ ໂອເຄ ເພິ່ນໃຫ້ຢູ່ຢູ່ບໍ່ ເພິ່ນບໍ່ໃຫ້ຢູ່ບໍ່ນີ້? ກໍຕົວນີ້ໃຫ້ຢູ່ເນາະ ຍັງຄາວຽກ ຕອນບໍ່ມີວຽກກໍບໍ່ ເມຍຂອງບ່າວສິງເນາະ ພີ່ນ້ອງເອີຍ ທີ່ຜົວລາວຕາຍ ທາງເບິ່ງ ນີ້ລະ ບໍ່ໃຫ້ຢູ່ບໍ່ ດິນກໍດິນຜົວລາວເນາະ. ແມ່ນ ມັນກໍຊິຫັນຢູ່ບໍ່ຜູ້ດຽວນີ້ ໄກ ບໍ່ໃຫ້ຢູ່. ນີ້ແຫຼະ ເພິ່ນບໍ່ຫັນຢູ່ເດ້. ລູກສາວບໍ່? ລູກສາວບໍ່ເອີຍ? ລູກສາວ ສາວ ນ້ອງດາວເຮືອງ. ສາວດາວເຮືອງ. ເອົາ ກິນຂະໜົມລູກຫຼະ. ລາວຄືອັດຕານະ ຢາກໄຫ້ຫັ້ນແຫຼະ ຮອດພໍ່ຂຶ້ນໄຫ້. ເຫັນແມ່ໄຫ້ແລ້ວຢາກໄຫ້ນັ້ນ. ເຫັນແມ່ໄຫ້ແລ້ວຢາກໄຫ້. ໂດຍ. ຄິດຮອດພໍ່. ໂດຍ. ເອົາ ກິນຂະໜົມກ່ອນລູກຫຼະ ກິນຂະໜົມເດີ. ໄຫ້ເນາະ ເຈົ້າກໍໄຫ້ນຳອັນຜົວນະ. ໄຫ້ກໍອຸກໃຈແດ່ ໄຫ້ນຳຜົວແດ່ ໄຫ້ອຸກໃຈແດ່ ແຕ່ ໄຫ້ນຳຜົວແດ່. ກະບິດ ບໍ່ຕຽງກໍໄຫ້ ຂ້ອຍກໍໄຫ້ ລາວກໍໄຫ້ ມາແຕ່ບິດແຕ່ບໍ່ໄດ້. ຫາຕູ້ໄພກໍຊິໄຫ້ແລ້ວບັດນີ້ ຈາກໄປ. ເພາະວ່າ ຢ່າໄຫ້ນະຕູ້. ບໍ່ ລາວກໍວ່າບໍ່ຈັກພໍ່ຈັກແມ່ ບໍ່ຕຽງກໍຍັງໄຫ້ເນາະ. ຕູ້ໄພກໍຕາມໃຈໄຫ້ນະ ຕາມໃຈ. ເອົ້າ ກໍເຂົາກໍທຽວໄປຫາຂ້ອຍໄດ້ ໄດ້ມື້ນີ້ ຜູ້ໃຫຍ່ເນາະ ມີແຕ່ຂ້ອຍນີ້ແຫຼະໄຫ້ ປ່າວໄຫ້ ແຕ່ວ່າເບົາ ອັນນັ້ນລາວພາເພິ່ນມາຊ່ອຍ ເປັນຫ້ອງນ້ຳເນາະ ກໍໄດ້ນຳເຮົານີ້ແລ້ວ. ຕູ້ໄພກໍໄຫ້ ເພິ່ນວ່າ ສຳລູກສຳຫຼານຜູ້ໜຶ່ງ. ຄຳຄົນລາວກໍຊິໃຫ້ເຈົ້າ ໂອ້ຍ ຈັກແລ້ວຊິໄດ້ເປັນລ້ານບາດ ເຮົາວ່າ ກໍໄດ້ສີ່ຫ້າໝື່ນ ກູຊິເອົາເຮັດຫຍັງກໍໄດ້ຊົ່ວໄດ້. ເພິ່ນວ່າ ຄັນມັນໄດ້ ເພິ່ນວ່າ ຢ່າວ່າເຂົາຊ່ວຍເຮົາຫຼາຍ ເຂົາຊ່ວຍເປັນລ້ານນະ ຈັກແລ້ວກູຊິຂໍຈັກແສນ ພໍໄດ້ໄປຊື້ຜູ້ສາວນ້ອຍນອນນຳ ເຮົາວ່າ ກຳລະສີ່ຫ້າໝື່ນ ຊິໄປເຮັດໄປສັງເນາະ ຄະແນນວ່າລູກຫຼານໄດ້ ກໍທ່ຽວໄປຢູ່ແລ້ວຫາເຮົາ ໄອ້ງົມໄປນີ້ແຫຼະ. ຍັງບໍ່ໄດ້ສຸດຄລິບເລີຍ. ບໍ່ສຸດບໍ່? ມາໃຫ້ບໍ່ຈ່ອຍຖ່າຍກ່ອນ.